ເອົານ້ຳເຂົ້ານາແລ້ວສຳບາຍ ບໍ່ມີຫຍ້າແລ້ວບັດນີ້ເນາະ. ບໍ່ທັນເຫັນເລີຍສວນກາເຟລູກຂ້ອຍປູກເນາະ ຈັກຂີ້ຮ້າຍຈັກງາມ ໄປບໍ່ຮອດ ໄປບໍ່ຮອດ ຮອດແຕ່ນາ ບໍ່ ອັນງາໄຊບໍ່ພໍ່ເຖົ້າ? ສົງສານພີ່ນ້ອງ ງາສອນງາໄຊເພິ່ນ ສະບາຍແລ້ວ ແລ້ວນາແລ້ວເນາະພໍ່ເຖົ້າເນາະ ແລ້ວດຳໄຮ່ດຳນາ ສັກເຂົ້າແລ້ວເບິດ ນ້ຳກໍມີແລ້ວ ງ່າຍແລ້ວບາດນີ້ ມີແຕ່ເບິ່ງຫຍ້າເບິ່ງຄາທຳມະດາ. ມືກໍສັ່ນພີ່ນ້ອງ ມືເພິ່ນກໍໄດ້ ການກໍສັ່ນຊິອັນນັ້ນ. ຝົນກໍຕົກ ກັບບ້ານ ໄປຍ່າງພໍ່ເຖົ້າ ຍ່າງເມືອເຖົ້າເອີຍ ບັດນີ້ຄ່ຳແລ້ວພີ່ນ້ອງເອີຍ. ສະບາຍດີຍາມແລງພີ່ນ້ອງເອີຍ ມື້ນີ້ກໍອອກມານາພໍ່ເຖົ້າທີ່ວ່າເຮົາມາຖ່າຍມື້ກ່ອນແຫຼະພີ່ນ້ອງ ເພິ່ນເສຍຫຍ້າເຂົ້າ ມື້ກ່ອນເພິ່ນສັກເອົາ ມາບັດນີ້ກໍເຂົ້າງາມເບິດແລ້ວພີ່ນ້ອງເອີຍ. ນ້ຳກໍເຕັມທົ່ງໄຮ່ທົ່ງນາແລ້ວພີ່ນ້ອງ ນາກໍບໍ່ຫຼວງບໍ່ຫຼາຍດອກ ເຖົ້າເພິ່ນເຮັດນາຫ້າຫົກໄຮ່ບໍ ກ່ອນຖາມລາວລືມແລ້ວພີ່ນ້ອງເອີຍ ດົນບໍ່ໄດ້ອອກມາ ອອກມາບັດນີ້ກໍເຂົ້າງາມເບິດແລ້ວ. ງາມແລ້ວພີ່ນ້ອງເອີຍ ເປັນແນວໃດ ຢູ່ດີມີແຮງບໍ່ເດ້ ຫຼືແນວໃດ ອອກມາ ຖ້າໄດ້ເຂົ້າໄປຖຽງເພິ່ນພີ່ນ້ອງ ກໍອອກມາທຸກມື້ນັ້ນແຫຼະພີ່ນ້ອງເອີຍ. ກາເຟເພິ່ນກະງາມຢູ່ ຝົນຕົກແລ້ວກໍໄດ້ ແຕ່ກໍບໍ່ມີໝາກແລ້ວພີ່ນ້ອງ ກາເຟກໍໄດ້ ປີນີ້ຂອງໃຜກໍບໍ່ມີຄືກັນເບິດທຸກຄົນ. ນີ້ ສຽງອ້າຍລົງມາແລ້ວ ເປັນໄດພໍ່ເຖົ້າ ເຂົ້າງາມແລ້ວເດ້ນີ້ນະ ຮະ ສັກເອົາ ຄິດວ່າຊິບໍ່ໄດ້ປານນີ້ ປານນັ້ນກໍງາມເສີຍ. ມັນດິນແໜ້ນ ດິນແໜ້ນ. ໂອ້ ດິນແໜ້ນ. ມັນນານຂະຫຍາຍ. ໂອ້ ປີກາຍນີ້ງາມກວ່ານີ້ບໍ່? ວ່າປີກາຍນີ້ກໍງາມກວ່ານີ້ບໍ່ ຫຼືງາມສ່ຳກັນນີ້? ເອີ ງາມ. ເປັນຈັ່ງໃດ ຢູ່ດີມີແຮງ? ບໍ່ ອັນນີ້ມັນບໍ່ແມ່ນເວົ້າດອກ ບໍ່ໄດ້ 3-4 ເດືອນພຸ້ນ. ເອີ ບໍ່ໄດ້ຍິນພີ່ນ້ອງເອີຍ ຫູເພິ່ນກໍບໍ່ຢາກດີປານໃດ ຜູ້ເຖົ້າ ອອກມາຜູ້ດຽວຄືເກົ່າ ບໍ່ມີຫຍ້າເລີຍເດ້ ເຈົ້າເສຍບໍ່ຫຍ້ານີ້? ວ່າເຈົ້າເສຍເອົາ ຄືຫວ່າງນັ້ນເຈົ້າເສຍຫຍ້າເນາະ. ເສຍເອົາ. ໂອ້ ງາມແລ້ວພໍ່ເຖົ້າເອີຍ ຍັງອີກເດືອນສອງເດືອນນີ້ກໍ ຫ້ວຍ ຂຽວກຸ້ມໂລດແລ້ວນີ້. ເສຍແລ້ວຈະເອົານ້ຳເຂົ້າ. ເອົານ້ຳເຂົ້າແລ້ວຈັ່ງເສຍ. ວ່າຊິມາເຮັດປະຕູໃຫ້ ເຈົ້າວ່າບໍ່ເຮັດກໍເລີຍແລ້ວ. ເອີ ບໍ່ເຮັດ. ເອົາ ປີໜ້າຈັ່ງວ່າກັນໃໝ່ອີກພໍ່ເຖົ້າ ປີໜ້າຈັ່ງວ່າໃໝ່ ສານຊ່ອນ. ເອົານະ ມັນຫ່າງໂພດ. ເອີ ມັນຍັງເຫຼືອງຢູ່. ເອີ ງາມແລ້ວ ຊ່ຳນີ້ກໍໄດ້ ເຂົ້າ ແນວເຂົ້າໂຕເກົ່າຫັ້ນບໍ່? ເອີ ໄດ້ແລ້ວພໍ່ເຖົ້າເອີຍ ງາມເລີຍ. ຂ້ອຍມາຫວ່າງນັ້ນຄິດວ່າ ບ້າ ຊິໄດ້ບໍ່ເດ້ ເຂົ້າພໍ່ເຖົ້ານີ້ແນວໃດເດ້ ແລ້ງກໍພໍແລ້ງຕອນນັ້ນເນາະ ແດດອີ່ຫຼີລໍ ຕອນເຈົ້າເສຍຫັ້ນນະ. ເອີ ມັນແດດ ນ້ຳບໍ່ຮ້ອນ ແລ້ວມັນດິນບໍ່ເປື່ອຍ. ໂອ້ ງາມແລ້ວ ຊ່ຳນີ້ກໍໄດ້ ຍັງເບື້ອງນັ້ນຍັງຢາກເຫຼືອງໜ້ອຍໜຶ່ງເນາະພໍ່ເຖົ້າເນາະ ແຈ້ເບື້ອງນະ ຍັງຢາກເຫຼືອງໜ້ອຍໜຶ່ງ. ເປັນແນວໃດກະພົມກາເຟຫວາ? ບໍ່ໄດ້ເລື່ອງດອກ. ບໍ່ໄດ້ປູກໃໝ່ບໍ່ປີນີ້? ວ່າບໍ່ໄດ້ປູກໃໝ່ອີກບໍ່ປີນີ້? ປູກ ບໍ່ໄດ້ເສຍຫຍ້າ. ບໍ່ທັນເນາະພໍ່ເຖົ້າເນາະ. ສາມອັນເກົ່າ. ເອີ ກໍຢ່າແລະ ເຮັດຕາມແຮງແຫຼະພໍ່ເຖົ້າເອີຍ ໄດ້ຊ່ຳໃດກໍເອົາຊ່ຳນັ້ນແຫຼະ ຈະໄດ້ແຫຼະ. ບໍ່ໄດ້ລະ. ເອີ ໄດ້ຊ່ຳໃດກໍເອົາຊ່ຳນັ້ນພໍ່ເຖົ້າ. ແຕ່ວ່າ ເຮັດໄຊໄວ້ຖ້າຝົນກ່ອນ. ໂອ້ ສານໄຊບໍ່ຢູ່ຖຽງນະ? ເຮົາບໍ່ເຫັນປາ ບໍ່ມີປາ. ບໍ່ ປາບໍ່ທັນຂຶ້ນຕິພໍ່ເຖົ້າ ຫຼືແນວໃດ? ບໍ່ທັນຂຶ້ນ ບໍ່ທັນມາຕິປານະ. ເດືອນ 11 ເດືອນ 10 ພຸ້ນນະ. ແມ່ນ ປາມັນກໍຢາກອຶດແດ່ແຫຼະ ປາກໍໄດ້ ຄືວ່າລະຫ້ວຍນ້ອຍ ເຈົ້າກໍຫາ ຂ້ອຍກໍຫາ. ຖ້າປາແລ້ວຈະກິນ. ແລ້ວພໍ່ເຖົ້າເພິ່ນກໍອອກມາທຸກມື້ແຫຼະພີ່ນ້ອງເອີຍ ມາຜູ້ດຽວ ເບິ່ງນາເພິ່ນ ເບິ່ງສວນ. ເອີ ນີ້ກໍຫຼາຍມື້ໄດ໋ຝົນຕົກນີ້ເນາະ ຕົກແທ້ຕົກວ່າຝົນກໍໄດ້. າຊິວກໍບໍ່ມີ ເຂົາມາເອົາໝົດ. ບໍ່ ຈັ່ງນັ້ນມັນມາໃໝ່ພໍ່ເຖົ້າ ມັນມາໃໝ່ອີກ. ປີກາຍນີ້ດຳເອົາ ປີກາຍນີ້ເນາະ. ເອີ ປີນີ້ສັກເອົາແຕ່ຫົວປີພຸ້ນ ແຕ່ຄາວຂ້ອຍມາຫວ່າງກ່ອນ ແຫ້ງແລ້ງອີ່ຫຼີ ຕອນນັ້ນເຈົ້າເສຍຫຍ້າຢູ່ກາງນານີ້. ໂອ້ ເອົານານເອົານ້ຳເຂົ້າໄດ້ກ່ອນ. ເອີ ນານເອົານ້ຳເຂົ້າແລ້ວບັດນີ້ ມັນດິນແໜ້ນໂພດ. ເອີ ແມ່ມັນຊິແຕກແນວໃດຈັ່ງວ່າ ຈັກນ້ອຍໆນີ້. ເປັນ ຈັກໜ້ອຍມັນກໍງາມແລ້ວເຖົ້າ 3-4 ເດືອນ ຈັກໜ້ອຍມັນກໍງາມແລ້ວ. ເປັນຫຍັງດອກ ແຕ່ເບິ່ງບັດກ່ຽວອີກ ຊິມາຫຼິ້ນນຳອີກ ກໍວ່າດອກ ຫວັງໆກໍຊິຍ່າງມາຫຼິ້ນ. ເດືອນ 8 ນີ້ມາດູແຕ່ນ້ຳນານີ້. ເອີ ເຂົ້າແລ້ວ ໃນຝົນຕົກຫຼາຍກໍອັດ. ເອີ ບໍ່ໄດ້ອັດ ຍັງບໍ່ໄດ້ອັດຈັກເທື່ອ. ບໍ່? ປາກໍບໍ່ທັນຂຶ້ນພໍ່ເຖົ້າ ສານໃສ່ໄວ້ຖ້າໂລດ. ເອີ ກໍສານສອນສານໃສ່ປະ ກໍມາທ່ຽວຢາມເອົາ. ບັດນີ້ຝົນຕົກແລ້ວ ນ້ຳເຂົ້າແລ້ວສຳບາຍເລີຍນີ້ ບໍ່ມີຫຍ້າເນາະພໍ່ເຖົ້າເນາະ. ວ່າເອົານ້ຳເຂົ້ານາແລ້ວສຳບາຍ ບໍ່ມີຫຍ້າແລ້ວບັດນີ້ເນາະ. ເອີ ມີ ມັນມີ ມັນກໍບໍ່ຫຼາຍປານໃດ. ເອີ ບໍ່ຄືຕອນມັນແຫ້ງຫວ່າງນັ້ນຫັ້ນ. ຫວ່າງນັ້ນ ໂອ້ຍ ບໍ່ທົນເຫັນເຈົ້າເສຍ ເຂົ້າພັດສັກເອົາ ພີ່ນ້ອງເອີຍ ສັກແລ້ວພັດຊ້ຳເຂົ້າຊິປົ່ງ ຫຍ້າກະຫຸ້ມ ບັດນີ້ເພິ່ນກະເສຍ. ເອີ ນີ້ນ້ຳເຂົ້າມາແລ້ວງ່າຍແລ້ວບັດນີ້ນະ ເຖິງວ່າມັນ ຜັກນອກນີ້ນະບໍ່ຕາຍ. ບໍ່ ກະຢ່າມັນແຫຼະ ຜັກນອກກະເຮັດແນວໃດ ມັນກະຄືວ່າແຫຼະ ຄັນມັນສູງມັນກະບຽດບຽນເຂົ້າອີກເນາະ ມັນກະຫົກເຂົ້າອີກ. ເອີ ຄັນເຂົ້າສູງແລ້ວມັນກໍອ່ອນເອ້ຍໄປ. ເອີ ແມ່ນ ມັນງຳເນາະ ມັນຮົ່ມເນາະ. ເອີ ສູ້ໄປແລ້ວພໍ່ເຖົ້າເອີຍ ເຮັດຈັ່ງໃດ ເຄີຍເຮັດນາກໍຢາກເຮັດນານຳ ພີ່ນ້ອງເອີຍ ຢາກເຮັດອັນນັ້ນແດ່ ເຮັດສວນກາເຟແດ່ ເຮັດນາແດ່. ນີ້ກາເຟເພິ່ນກໍໄດ້ ບໍ່ມີໝາກ ຕາມເຫື່ອຕາມແຮງ ສູ້ໄປຊັ້ນແຫຼະ. ເອີ ເຖົ້າແລ້ວກໍຈັກຊິເຮັດແນວໃດ ບໍ່ເຮັດກໍຢາກເຮັດ ລູກຫຼານກໍຄືວ່າແຫຼະ ເຂົາກໍເຮັດ ເຂົາກໍຫາແຫຼະ ແຕ່ມັນບໍ່ໄດ້ກໍເຮັດແນວໃດ ກໍໄດ້ກໍໄດ້ໄປຊັ້ນແຫຼະ. ເຂົາກໍພວມສ້າງຄອບຄົວໃໝ່ ຊ້ຳຊິເປັນຫຼັກເປັນຖານກໍບໍ່ທຳມະດາພໍ່ເຖົ້າເອີຍ ຊ້ຳຊິໄດ້ຢູ່ໄດ້ກິນ ຍາກແດ່ລະ. ເປັນໃດແມ່ເຖົ້າ ໄຄແດ່ລະບໍ່? ເອີ ເມື່ອກີ້ນີ້ກໍມາ ເມືອລະ. ເອີ ແມ່ເຖົ້າມາຮອດນາເລີຍ ໄຄແດ່ແລ້ວເນາະ. ມື້ໜ້າຈັ່ງຊິມາຫຼິ້ນນຳພໍ່ເຖົ້າ ຄັນແມ່ເຖົ້າມາບັດໜ້າ. ນີ້ກໍມາແຕ່ພຸ້ນແຫຼະ ມາແຕ່ບ້ານ ມາແຕ່ບ່ອນເຮັດເຮືອນພຸ້ນລະ ກໍເລີຍຍ່າງມາແວ່ຫຼິ້ນ. ເຮັດບໍ່ໄດ້ແດ່ ມື້ນີ້ມັນຝົນຕົກສອງມື້ເລີຍນະ ບໍ່ໄດ້ເຮັດ. ນັ້ນແຫຼະຍັງວ່າ ເຈົ້າບໍ່ແມ່ນເວົ້າດອກ ເຈົ້າເຮັດໄດ້ກໍເຮັດ ບໍ່ເຮັດໄດ້ກໍພໍກິນແລ້ວ ພໍຢູ່ພໍກິນແລ້ວລູກຫຼານ. ຄືກັນແຫຼະພໍ່ເຖົ້າເອີຍ ບໍ່ເຮັດກໍ ລູກເປັນຫຼານ. ເອີ ເອົາລູກເອົາຫຼານຢູ່ເຮືອນ ເຮັດຈັ່ງໃດກໍສູ້ໄປຊັ້ນແຫຼະພໍ່ເຖົ້າ. ເຮັດແນວໜຶ່ງບໍ່ໄດ້ກໍເຮັດແນວໜຶ່ງ ກໍເຮັດໄປຊັ້ນລະ ຊ່ອຍກັນໄປ. ກໍຄ່ອຍດີມື້ໜ້າແຫຼະພໍ່ເຖົ້າເອີຍ ອົດທົນໄປແຫຼະ ສູ້ໄປລະ ເຮັດແນວໃດ. ກັບເມຍໜີປະແລ້ວ ປະອີກລະ. ອ້າວ ເພິ່ນວ່າໄປປານຄັນນາວ່າຊັ້ນ. ບັດ ບໍ່ທັນເຫັນເລີຍສວນກາເຟລູກໄປປູກຫັ້ນເນາະ ຈັກຂີ້ຮ້າຍຈັກງາມ ໄປບໍ່ຮອດ. ບໍ່ ບໍ່ ໄປບໍ່ຮອດ ຮອດແຕ່ນາ. ເກືອບ 2 ປີລະ. ບໍ່? ກະຊິງາມເລີຍບໍ່ຈັກເດ້ ເຂົາກໍບໍ່ໄດ້ໄປຈັກເທື່ອໄດ໋ທາງນັ້ນ ກໍບໍ່ຮູ້ຊ້ຳຈັກວ່າຢູ່ບ່ອນໃດ. ຄືວ່າແລ້ວເຖົ້າແລ້ວເນາະ ຊ້ຳຊິໄປຮອດພຸ້ນກໍເປັນສອງສາມຫຼັກ ຍ່າງຊ້ຳຊິຮອດ. ນັ່ງຫຼິ້ນນັ່ງລົມກັບເພິ່ນ ດົນແລ້ວບໍ່ໄດ້ອອກມາ ຕັ້ງແຕ່ເດືອນຫຼັງເດືອນກ່ອນ ພີ່ນ້ອງເອີຍ ມາຢາມເພິ່ນ ແຕ່ເພິ່ນພວມສັກເຂົ້າໄຮ່ເຂົ້ານາເພິ່ນນີ້ແຫຼະ ສັກເຂົ້າເສຍຫຍ້າ ມາຫຼິ້ນນຳເພິ່ນມື້ກ່ອນ ຊື້ຂອງມາຝາກມາຕ້ອນເພິ່ນເລັກໆນ້ອຍໆ ບາງກ່ອນ. ນີ້ກໍມາແວ່ເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ. ຝົນກໍຕົກເບິດມື້ ເບິດມື້ເບິດຄືນ ໄດ້ເຮັດຫຍັງກໍບໍ່ໄດ້. ຖຽງເພິ່ນພີ່ນ້ອງ ຄ່ຳແລ້ວເພິ່ນກໍເມືອພີ່ນ້ອງເອີຍ. ຕອນເຊົ້າມາ ຕອນແລງເມືອ ທ່ຽວເອົາ ປະມານໂລໜຶ່ງ ແຕ່ນີ້ຫາບ້ານ ຕາມພາສາຜູ້ເຖົ້າແຫຼະພີ່ນ້ອງເອີຍ ເຮັດວຽກເຮັດງານ ເຮັດກອກໆແກກໆໄປຊັ້ນແຫຼະ ຄົນດຸຄົນໝັ່ນ. ໂອ້ ສານໄຊບໍ່? ເອີ ສານໄຊ ສານໄວ້ຖ້າຝົນ. ຈັ່ງໃດກໍຝົນຕົກປາຂຶ້ນພໍ່ເຖົ້າເອີຍ. ມັນປາບໍ່ຂຶ້ນໄດ້ນາປີນີ້ນະ. ເປັນໃດ ຢູ່ດີມີແຮງຢູ່ຕິ? ວ່າຢູ່ດີມີແຮງຢູ່ຕິ? ບໍ່ເຈັບບໍ່ໄຂ້? ຫວ່າງກ່ອນຄືບໍ່ເຫັນເຈົ້າວ່າເຈົ້າບໍ່ສະບາຍ ເປັນຫຍັງ? ໂອ້ຍ ມັນກໍສ່ຳນັ້ນແຫຼະ. ໄປສ່ຳນັ້ນ. ວ່າບໍ່ສະບາຍ ເຫັນແມ່ເຖົ້າຢູ່ບ້ານນັ້ນດອກ ຖາມລາວ ມື້ ເທົ່ານັ້ນ ຜູກແຂນ ອັນນະ ຖາມແມ່ເຖົ້າວ່າ ໂອ້ຍ ພໍ່ເຖົ້າບໍ່ສະບາຍ. ໂອ້ ເຂົາວ່າເປັນຫຍັງເດ ກໍເລີຍບໍ່ໄດ້ໄປແວ່ນະ ຂ້ອຍກໍໄດ້ ຊົນຫັ້ນຊົນນີ້ ຍັງວ່າມື້ນີ້ຍັງໄດ້ມາອີກ. ເພິ່ນສານສອນສານໄຊ ພີ່ນ້ອງເອີຍ. ຝົນຕົກອີກແລ້ວພີ່ນ້ອງເອີຍ. ເຂົາເພິ່ນຫານ້ຳຫາໃນມາສູ່ກິນພີ່ນ້ອງ. ຄັນຈັດໜາວແລ້ວບໍ່ໄດ້. ສານງາໄຊ ວ່າສານງາໄຊບໍ່ພໍ່ເຖົ້າ? ໂອ້ ເພິ່ນສານພີ່ນ້ອງ ງາສອນງາໄຊເພິ່ນ. ສະບາຍແລ້ວ ແລ້ວນາແລ້ວເນາະພໍ່ເຖົ້າເນາະ ແລ້ວດຳໄຮ່ດຳນາ ສັກເຂົ້າແລ້ວເບິດ ນ້ຳກໍມີແລ້ວ ງ່າຍແລ້ວບາດນີ້ ມີແຕ່ເບິ່ງຫຍ້າເບິ່ງຄາທຳມະດາ. ຫຍ້າກະເພນຕິ ມັນອຸກ ຫຍ້າກະເພນຕິ ມັນຫົກ. ອຸກອັນດຽວນີ້ແຫຼະ ຝົນຕົກພັດຫຍ້າຂຶ້ນ. ບໍ່ໄດ້ຂຶ້ນນາ ກະເພກໍໄດ້. ຮັບອີກ ບໍ່ໄດ້ຂຶ້ນ. ປີນີ້ຈັກແນວໃດ. ຝົນຕົກຫຼາຍກໍບໍ່ງາມນະ. ຝົນຕົກຫຼາຍ. ມືກໍສັ່ນພີ່ນ້ອງ ມືເພິ່ນກໍໄດ້ ການກໍສັ່ນຊິອັນນັ້ນ. ສັ່ນ. ໂອ້ ຝົນກໍຕົກແຮງເຈື່ອໆເດ້ພໍ່ເຖົ້າເອີຍ. ມັນກໍບໍ່ຢາກໄດ້ຍິນແດ່ພີ່ນ້ອງ ຫູເພິ່ນ ຜູ້ເຖົ້າ ອາຍຸ 85 ປີແລ້ວພີ່ນ້ອງ. ຖ້າເອົານ້ຳເຂົ້ານີ້ຍັງບໍ່ໄດ້ອາບນ້ຳຈັກເທື່ອ. ໂອ້ ມີແຕ່ປານ. ແຕ່ລະປີບໍ່ຖ້ວມບໍ່ພໍ່ເຖົ້ານາເຈົ້າ? ຫຶ? ວ່ານ້ຳບໍ່ຖ້ວມບໍ່? ຖ້ວມຫວາ ປີນີ້ສອງເທື່ອນີ້ນະ. ນ້ຳຖ້ວມໃດ? ນ້ຳຖ້ວມຄັນນາ. ໂອ້ ຕົວໄດ້ນາກໍແຄມຫ້ວຍເນາະ ຝົນບໍ່ຢູ່ ບໍ່ເຊົາ ຝົນຕົກຈັ່ງຊີ້ ມັນມາລະແຫ້ງ ມັນມາແຫ້ງໆ ນັ້ນ. ໂອ້ ນ້ຳນີ້ ກໍບຶດດຽວ. ຄາວດຽວແລ້ວກໍແລ້ວເນາະ ມັນພໍຕາຍ ຄາວດຽວກໍແຫ້ງ. ນ້ຳຖ້ວມຄາວດຽວເພິ່ນລາວວ່າພີ່ນ້ອງ. ກໍແຫ້ງ. ບໍ່ຕາຍຍ້ອນດອກເຂົ້າເນາະ ມັນບໍ່ໄດ້ຖ້ວມຫຼາຍມື້ ຖ້ວມຄາວດຽວ. ຂອງຫ້ວຍເຮົາສັ້ນເລີຍເນາະ. ມັນນ້ອຍ. ຫ້ວຍມັນບໍ່ໃຫຍ່ເດ້ ນ້ຳມັນກໍມາແຮງຢູ່ດອກ ແຕ່ວ່າມັນຄາວດຽວມັນກໍໄຫຼກາຍໄປເບິດ. ໜຶ່ງມາເຮົາກໍຢູ່ຍອດຫ້ວຍແດ່ກໍນະ. ບໍ່ຄືນ້ຳຂອງຍື່ນເດ້. ອັນນີ້ບຶດດຽວ ບຶດດຽວແລ້ວກໍແລ້ວເນາະ ເນາະ. ບໍ່ຮອດມື້. ຕີນມືກໍສັ່ນພີ່ນ້ອງເອີຍ ຜູ້ເຖົ້າ. ໄປໃສກໍໄດ້ຢູ່ບໍ່ ພໍ່ເຖົ້າ ໃສ່ສອນໃສ່ໄຊນີ້? ບໍ່ນະ ບໍ່ໄດ້ ບໍ່ຄືແຕ່ກ່ອນ. ບໍ່ໄດ້ຈັກໜ້ອຍນະ. ປີກາຍນີ້ພໍໄດ້ບໍ່ ປີກາຍ? ປີກາຍພໍໄດ້ຢູ່. ຂ້ອຍຢ້ານປາບໍ່ທັນຂຶ້ນພໍ່ເຖົ້າ ຢ້ານເດືອນໜ້າພຸ້ນ. ເຮົາຫ້ວຍເຮົານີ້ກໍບໍ່ແມ່ນຊິຫ້ວຍໃຫຍ່ ມັນຊິມີປາຫຼວງຫຼາຍ. ເຂົາລັກໃສ່ນາກໍມັນ. ເຂົາລັກຂອງເຈົ້າ ລັກໃສ່ເຈົ້າ. ເຂົາລັກໃສ່ປາກ ໃສ່ຂ້ອຍພີ້. ຂ້ອຍເຫັນງາບັກໃຫຍ່ໆ. ວ່າໄປໃສ່ບ່ອນຫວຽດຈົກຫັ້ນ ທຳອິດກໍໄດ້ ໂອ້ ປາກັງ ເຂົາລັກໄປຊະ. ໂອ້ຍ ລັກກໍຈັກໃຜແຫຼະ ເດັກນ້ອຍໃນບ້ານນີ້ແຫຼະ. ແຕ່ກ່ອນວ່າບັກຕົ້ນ ບັກຕົ້ນໜີແລ້ວກໍຍັງມີບັກຕົ້ນຢູ່. ໂອ້ຍ ຫົວແລ້ວ ຄົນລັກ ຄົນອັນນັ້ນ ມັນບໍ່ແມ່ນຊິມີແຕ່ຜູ້ດຽວ ມັນບໍ່ອຶດ ຈັກໃຜຕໍ່ໃຜ. ຊອກກິນຂອງໃຜຂອງມັນ. ອຶດໄດ້ ອຶດກໍຢາກ ບໍ່ຊື້ກໍບໍ່ໄດ້ກິນ. ຈຳເປັນແລ້ວພໍ່ເຖົ້າເອີຍ ຫາເງິນບໍ່ໄດ້ກໍບໍ່ມີເງິນຊື້ເນາະພໍ່ເຖົ້າເນາະ. ຫາກິນໄປທຳມະຊາດແດ່ແລ້ວ ຈຳເປັນແລ້ວພໍ່ເຖົ້າເອີຍ ໄດ້ສ່ຳໃດກໍກິນສ່ຳນັ້ນແຫຼະ. ບັດນີ້ບໍ່ແມ່ນເວົ້າ ຄັນວ່າຊິເບັດກໍມາຊິດແຕ່ເວີມີຂອງມັນກ້ຽງ ມັນແປນເນາະ ສຳບາຍມາຕິ. ຈັກໄດ້ບໍ່ໄດ້ກໍບໍ່ຈັກນຳເຂົາ. ຄົນມາຊິດເບັດພີ່ນ້ອງເອີຍ ມາກໍມາແຕ່ແຖວນາລາວນີ້ ເພາະມັນແປນກໍບໍ່ຕີດອກ ມັນຫົກເຂົາກໍບໍ່ຢາກໄປແລ້ວ ມາແຖວແປນນະ. ມັນກົກກຳກອກຝັ່ງໜຶ່ງຫັ້ນກິນໝົດ. ຕັດຄັນເບັດ. ຕັດແລ້ວກໍກິນ ຕັດແລ້ວກໍກິນ. ຄ່ຳບໍ່ແລ້ວຈັ່ງເມືອເນາະພໍ່ເຖົ້າເນາະ. ນີ້ກໍຊິບໍ່ໄດ້ແລ້ວບໍ່ 3 ໂມງນີ້ໄດ້ແລ້ວພໍ່ເຖົ້າ 3 ໂມງປາຍແລ້ວ. 3 ໂມງປາຍ ໄດ້ແລ້ວ ຈັກໜ້ອຍກໍເມືອແລ້ວເນາະພໍ່ເຖົ້າເນາະ. ກໍເມືອແລ້ວ ຕອນເຊົ້າມາໃໝ່ອີກເນາະ. ທ່ຽວໄປທ່ຽວມາແລ້ວພໍ່ເຖົ້າ. ມາດູນ້ຳ ເທື່ອຝົນແຮງກໍໄດ້ອັດມັນ. ອັດບ່ອນປາກຜາເຫັນບໍ່? ແຄມຫ້ວຍເນາະ. ປາຊິວເຂົາກໍມາໄລ່ເອົາໝົດນະ ນາກໍມາໄລ່ເອົາໝົດ. ຈັກຫຼັງເຈົ້າສານ? ວ່າສານສອນສານໄຊຈັກຫຼັງ? ສານສອງຫຼັງ ສອງຫຼັງ ຫຼັງນ້ອຍນີ້. ໂອ້ ຫຼັງໃຫຍ່ສານສາມສີ່ຫຼັງ. ຄັນປາຫຼາຍຄືແຕ່ເກົ່າກໍສ່ຳນັ້ນກໍພໍແລ້ວເນາະພໍ່ເຖົ້າເນາະ. ໂອ້ຍ ແຕ່ກ່ອນບໍ່ແມ່ນວ່າເຮົາໃສ່ຕາມຫ້ວຍ ຊຸກໃສ່ຫັ້ນຊຸກໃສ່ນີ້ກໍພໍໄດ້ກິນ. ດຽວນີ້ບໍ່ໄດ້ກິນ ບໍ່ມີ. ເຮົາໃສ່ບໍ່ໄດ້ແດ່. ເຮົາລົງນ້ຳບໍ່ໄດ້ນະ ກ່ອນນີ້. ອໍ ຢ່າລົງໄດ໋ ນ້ຳເລິກໄດ໋ ນ້ຳໄຫຼເຈົ້າໄດ໋. ບໍ່ລົງລະ ເຮົາກໍບໍ່ລົງ. ໄປຜູ້ດຽວ ເພາະວ່ານ້ຳແຫ້ງໄປພັດໄປອີກ ຫ້ອຍເວນເດ້ເຈົ້າ. ນ້ຳຫ້ວຍນີ້ ບັດມັນມານີ້ ໂອ້ຍ ຢ່າຊິວ່າເດ້. ນັ້ນແຫຼະຍັງວ່າ ແຮງແທ້ໆເດ້. ຜູ້ເຖົ້າຊ້ຳ ບໍ່ຫັນບໍ່ແຮງ ນ້ຳພັດອັດໃສ່ໄມ້ໃສ່ຕອກ ຂີ້ເຫຍື້ອໃບຕອງກໍເວນແລ້ວ ຜູ້ເຖົ້າໃຜຊິເຫັນ ໄປຜູ້ດຽວ. ບໍ່ລົງ ເຂົາກໍບໍ່ລົງເດ້ ລົງບໍ່ໄດ້ລະ ຈັບໜາວໜ້ອຍໜຶ່ງກໍບໍ່ໄດ້. ໂອ້ ສອງມື້ຈັ່ງຢາມບໍ່ຖືກ ພໍໂຕ ເຢັນເດ້. ໃສ່ຢູ່ນາເຈົ້ານີ້ຕິ ເຈົ້າສານນີ້ ວ່າເຈົ້າຊິໃສ່ຢູ່ນາເຈົ້ານີ້ຕິ? ກຽມຢູ່ນາ ບັດນ້ຳຂຶ້ນ ບັດປາລົງ. ລອງເບິ່ງ ພໍ່ເຖົ້າ ຄັນຫາມັນໝານກໍມີ. ຈັ່ງວ່າປ່ອຍໃຫ້ມັນເຂົ້າປີ ທຸກປີເຫັນປາກັງປາຫຍັງແດ່ ປີນີ້ບໍ່ເຫັນ. ອໍ ປາກັງກໍບໍ່ເຫັນ ບໍ່ຫຼາຍເນາະ. ເຫັນສອງແມ່ບໍ່ ເຫັນມັນໄຂ່ ເຫັນມັນ ທຸກປີເຈ້ຍໆໆເນາະ. ປີນີ້ມິດ ປາກໍຢາກອຶດແລ້ວ ພໍ່ເຖົ້າເອີຍ ຈັກເຈົ້າຈັກຂ້ອຍມາຫາ. ອຽນກະດັບ. ເກືອບແລ້ວແລ້ວເນາະ ພໍ່ເຖົ້າເນາະ ສານເຂົ້າດຽວ. ໂອ້ ມືລາວສັ່ນພີ່ນ້ອງເອີຍ ຄັນມືບໍ່ສັ່ນກໍຊິໄວກວ່ານັ້ນແດ່ ມັນສັ່ນໄປເບິດ. ຝົນພວມເອື້ອນພີ່ນ້ອງເອີຍ ຖຽງລາວ. ກາເຟກະພໍເຫັນແດ່ ແຕ່ແຖວແຄມຖຽງເນາະ ພໍ່ເຖົ້າເນາະ ແຄມຖຽງນີ້ພໍມີຢູ່ນີ້ ເຫັນເປັນດົກຢູ່. ພໍເຫັນຢູ່ພີ່ນ້ອງເອີຍ ພໍເຫັນແຕ່ຢູ່ແຄມຖຽງນີ້ແຫຼະ ກາເຟກໍໄດ້ ບ່ອນອື່ນກໍບໍ່ຢາກດົກ ສວນລາວກໍພີ່ນ້ອງເອີຍ. ຕອນນີ້ກໍໝາກກໍບໍ່ຫຼາຍ ໝາກຫ່າງໆ ພີ່ນ້ອງເອີຍ ກາເຟລາວກໍໄດ້. ເລີ່ມແກ່ເລີ່ມສຸກໄປນຳແດ່ແລ້ວພີ່ນ້ອງເອີຍ. ກາເຟມັນຫຼາຍປີພີ່ນ້ອງ ຢ່າງໜ້ອຍກໍໄດ້ລະ 10 ປີກາເຟນີ້ ສຸກເທື່ອລະໜ່ວຍສອງໜ່ວຍໄປນຳພີ່ນ້ອງ. ຜູ້ເຖົ້າກໍບໍ່ຢາກໄຫວພີ່ນ້ອງເອີຍ ກໍບໍ່ແພ້ຫຍ້າແພ້ຍຸງໄປ ກໍເຮັດໄປຕາມພາສາຜູ້ເຖົ້າລະ. ຕົ້ນນີ້ກໍສຸກໄປນຳແດ່. ເຂົ້ານານີ້ກໍງາມຢູ່ພີ່ນ້ອງ ລາວສັກເອົາເຂົ້າເປືອກໃສ່ເລີຍ. ມາຊ່ວງນັ້ນເຫັນລາວເສຍຫຍ້າ ເສຍກໍເສຍຄົນດຽວລາວແຫຼະພີ່ນ້ອງ ເສຍຫຼົກ ຖືກລາວ. ມາຊຸດນີ້ກໍຖືວ່າງາມເບິດເລີຍ ເຂົ້າກໍໄດ້. ນາກໍບໍ່ຫຼາຍພີ່ນ້ອງເອີຍ ນາລາວສີ່ໄຮ່. ຄ່ຳແລ້ວພີ່ນ້ອງເອີຍ ຝົນກໍຕົກ ກັບບ້ານ. ໄປຍ່າງພໍ່ເຖົ້າ ຍ່າງ. ກາເຟກະ ໂຕສຸກກະສຸກໄປນຳເດ້ເນາະພໍ່ເຖົ້າເນາະ. ໂຕສຸກກະສຸກໄປນຳແຫຼະ. ກາເຟກ້າງຕິບໍ່ມີໝາກເນາະ ໝາກຢູ່ຫາກບໍ່ຫຼາຍ. ໝາກກະບໍ່ຫຼາຍ ກະມີຢູ່ພີ່ນ້ອງເອີຍ ໝາກກະໄດ້ ບໍ່ຫຼາຍ. ກະຕິມອດແຖວແຄມຖຽງພໍໄດ້ເກັບຢູ່ເນາະພໍ່ເຖົ້າເນາະ ມີຢູ່ ມີໝາກຢູ່ດອກ ຫາກບໍ່ຫຼາຍ. ກາຍຢູ່ເຮືອນມັນໄດ້ ຈົນໄດ້ຄ້ຳຫຼາຍຢູ່. ປີນີ້ບໍ່ໄດ້ຄ້ຳເນາະ ມັນບໍ່ມີໝາກນີ້ແຫຼະ ກໍມັນພໍ່ເຖົ້າເອີຍ. ຂຶ້ນເນີນພີ່ນ້ອງເອີຍ ໂອ້ ໝາກສົ້ມໂອເພິ່ນກໍເປັນຫຼາຍຂະໜາດ. ຕົວນີ້ ເຂດກາງ ເຂດກາງບໍ່ມີຮອດໝາກ ມັນດອກຫຼາຍຢູ່ ຫາກບໍ່ຈັບ ບໍ່ຈັບນະ. ປີນີ້ຂອງໃຜກໍຢາກຄືກັນ ຄັນສວນອ່ອນຫັ້ນໄດ້ພໍ່ເຖົ້າ ສວນອ່ອນຫັ້ນມີໝາກ ສວນແກ່ບໍ່ປານໃດ ບໍ່ມີຮອດໝາກ. ບໍ່ມີໝາກເລີຍພີ່ນ້ອງເອີຍ ສວນເທິງສວນລາວ ບໍ່ມີໝາກມີໜ່ວຍ ເພກໍໄດ້. ຍ່າງເມືອເຖົ້າເອີຍ ບັດນີ້ຄ່ຳແລ້ວພີ່ນ້ອງເອີຍ. ກັບບ້ານກັບຊ່ອງ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.